ພິທີເຊັນສັນຍາໃນການຮັບເໝົາກໍ່ສ້າງໂຄງການຕິດຕັ້ງກ້ອງວົງຈອນສາທາລະນະ ພ້ອມກັບປັບປຸງສ້ອມແປງເສັ້ນທາງ, ຂົວ, ຮ່ອງລະບາຍນ້ຳ, ທາສີຂອບທາງ ແລະ ກໍຕິດຕັ້ງປ້າຍຈະລາຈອນຕ່າງໆ ໃນທົ່ວເທດສະບານທາງແຂວງອຸດົມໄຊ. ເພື່ອປະຕິບັດຕາມແຜນພັດທະນາແຂວງອຸດົມໄຊ, ໂດຍສະເພາະແມ່ນເທດສະບານແຂວງໃຫ້ມີຄວາມສວຍງາມ ແລະ ທັນສະໄໝ, ໃນວັນທີ 1 ເມສາ 2025 ທີ່ອົງການພັດທະນາ ແລະ ບໍລິຫານຕົວເມືອງ ໄດ້ຈັດພິທີເຊັນສັນຍາຮັບເໝົາໂຄງການຈຳນວນສອງໂຄງການຂຶ້ນຄື ບໍລິສັດມິດມີໄຊກໍ່ສ້າງເຄຫະສະຖານ, ຊົນລະປະທານ ແລະ ສ້ອມແປງຂົວທາງຈຳກັດ ຮັບເໝົາການຕິດຕັ້ງກ້ອງວົງຈອນສາທາລະນະ ຕິດຕັ້ງຈຳນວນ 13 ຈຸດໃນເທດສະບານແຂວງ ມູນຄ່າ 1,682 ລ້ານກວ່າກີບ. ໄລຍະເວລາໃນການຈັດຕັ້ງປະຕິບັດແມ່ນ 3 ເດືອນໃຫ້ສຳເລັດ. ສ່ວນອີກໜຶ່ງບໍລິສັດແມ່ນບໍລິສັດ ອູດີດີ ກຣຸບ ແລະ ນຳສົ່ງສົ່ງອອກຈຳກັດຜູ້ດຽວ ຮັບເໝົາໂຄງການປັບປຸງສ້ອມແປງຂົວທາງ, ຮ່ອງລະບາຍນ້ຳ, ທາສີຂອບທາງ ແລະ ຕິດຕັ້ງປ້າຍຈະລາຈອນໃນຕົວເມືອງເມືອງໄຊ ແຂວງອຸດົມໄຊ ມູນຄ່າ 990 ລ້ານກວ່າກີບ. ໄລຍະການຈັດຕັ້ງປະຕິບັດແມ່ນ 3 ເດືອນໃຫ້ສຳເລັດ, ເຊິ່ງແຫຼ່ງທຶນທັງສອງໂຄງການແມ່ນນຳໃຊ້ງົບປະມານລົງທຶນຂອງລັດຖະບານ 100 ສ່ວນຮ້ອຍ ລວມມູນຄ່າ 2,673 ລ້ານກວ່າກີບ. ຈາກນັ້ນໃນພິທີຍັງໄດ້ມີການຮ່ວມລົງນາມເຊັນສັນຍາ ໂດຍແມ່ນທ່ານ ສຸດໃຈ ສຸດແສງເດືອນ ຫົວໜ້າອົງການພັດທະນາ ແລະ ບໍລິຫານຕົວເມືອງ ກັບປະທານບໍລິສັດມິດມີໄຊກໍ່ສ້າງເຄຫະສະຖານ, ຊົນລະປະທານ ແລະ ສ້ອມແປງຂົວທາງຈຳກັດ ແລະ ບໍລິສັດ ອູດີດີ ກຣຸບ ນຳເຂົ້າສົ່ງອອກຈຳກັດຜູ້ດຽວ, ໂດຍມີຄະນະນຳຂອງກອງບັນຊາການປ້ອງກັນຄວາມສະຫງົບແຂວງ ແລະ ແຂກຖືກເຊີນຈາກພະແນກການທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ.